ກືອບ 90 ບໍລິສັດ ໄດ້ຮັບລາງວັນນັກທຸລະກິດຊັ້ນນຳດີເດັ່ນປີ 2025. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໃນວັນທີ 14 ພະຈິກຜ່ານມາ, ຢູ່ນະຄອນຫຼວງວຽງຈັນ ໄດ້ຈັດພິທີມອບລາງວັນນັກທຸລະກິດຊັ້ນນຳດີເດັ່ນປີ 2025 ຄົບຮອບ 35 ປີ ຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີຮອງລັດຖະມົນຕີ, ປະທານ, ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ພ້ອມດ້ວຍບັນດາທ່ານຕາງໜ້າຈາກພາກລັດ, ສະມາຄົມທຸລະກິດ, ນັກທຸລະກິດຜູ້ປະກອບການເຂົ້າຮ່ວມ. ທ່ານ ດາວອນ ພະຈັນທະວົງ ຮອງປະທານຜູ້ປະຈຳການສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ກ່າວວ່າ, ໃນຕະຫຼອດໄລຍະ 35 ປີຜ່ານມາ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ເປັນຂົວຕໍ່ທີ່ສຳຄັນລະຫວ່າງພາກລັດ ແລະ ພາກທຸລະກິດ ທີ່ໄດ້ເຮັດໜ້າທີ່ຂອງຕົນຢ່າງຫ້າວຫັນ ໃນການສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການດຳເນີນທຸລະກິດ, ການຄ້າ, ການລົງທຶນ ແລະ ການບໍລິການຕ່າງໆ, ພ້ອມທັງຊຸກຍູ້ສົ່ງເສີມໃຫ້ພາກທຸລະກິດປັບປຸງຕົນເອງ, ປະຄັບປະຄອງ ແລະ ພັດທະນາໃຫ້ມີຄວາມເຂັ້ມແຂງ, ຜ່ານຜ່າອຸປະສັກຕ່າງໆ ເພື່ອໃຫ້ມີການພັດທະນາແບບຍືນຍົງ ແລະ ພ້ອມກັນສ້າງຜົນງານປະກອບສ່ວນອັນສຳຄັນໃນການຟື້ນຟູ ແລະ ພັດທະນາເສດຖະກິດສັງຄົມຂອງ ສປປ ລາວ ໃຫ້ນັບມື້ຂະຫຍາຍຕົວ. ດັ່ງນັ້ນ, ເພື່ອເປັນການຍົກຍ້ອງສັນລະເສີນຜົນງານໂດດເດັ່ນ ແລະ ເພື່ອເປັນແຮງບັນດານໃຈໃຫ້ທຸກຫົວໜ່ວຍທຸລະກິດ ສາມັກຄີຮັກແພງ ຮ່ວມກັນບຸກບືນ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ດ້ວຍຈິດໃຈຮັກຊາດ ແລະ ຮັກການພັດທະນາແບບຍືນຍົງ ໃຫ້ກັບບັນດາຫົວໜ່ວຍທຸລະກິດ. ການມອບລາງວັນຄັ້ງນີ້ ລວມທັງໝົດ 89 ຫົວໜ່ວຍທຸລະກິດ, ໃນນັ້ນລວມມີທຸລະກິດລາວ ແລະ ທຸລະກິດທີ່ມີເຈົ້າຂອງເປັນຕ່າງປະເທດ, ປະກອບມີ 12 ຂະແໜງການຄື ຂະແໜງອຸດສາຫະກຳປຸງແຕ່ງ, ຂະແໜງການຄ້າ, ຂະແໜງ ICT, ພະລັງງານ ແລະ ບໍ່ແຮ່, ອຸດສາຫະກຳການຜະລິດ, ການບໍລິການ, ຂົນສົ່ງ, ຂະແໜງກະສິກຳ ແລະ ປ່າໄມ້, ທະນາຄານ ແລະ ສະຖາບັນການເງິນ, ການທ່ອງທ່ຽວ, ໂຮງແຮມ ແລະ ຮ້ານອາຫານ, ຂະແໜງໂຄສະນາ ແລະ ການຈັດງານ ແລະ ຂະແໜງກໍ່ສ້າງ ແລະ ອະສັງຫາລິມະຊັບ. ໃນໂອກາດດັ່ງກ່າວ, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ແນວຄວາມຄິດສ້າງສັນ, ຄວາມພາກພຽນ ແລະ ຈິດໃຈທີ່ບໍ່ຍອມທໍ້ຖອຍຂອງນັກທຸລະກິດລາວ, ເຊິ່ງຜົນງານຄັ້ງນີ້ ບໍ່ພຽງແຕ່ເປັນພິທີມອບຮັບລາງວັນເທົ່ານັ້ນ, ແຕ່ເປັນການສະແດງເຖິງຄວາມຮັບຮູ້ຂອງສັງຄົມຕໍ່ການປະກອບສ່ວນອັນສຳຄັນຂອງພາກທຸລະກິດ ແລະ ຜູ້ປະກອບການຊັ້ນນຳ ຕໍ່ການພັດທະນາເສດຖະກິດສັງຄົມຂອງຊາດ. ບັນດາບໍລິສັດເຫຼົ່ານັ້ນແມ່ນໄດ້ຊ່ວຍສ້າງວຽກເຮັດງານທຳ ອັນນຳໄປສູ່ການສ້າງລາຍຮັບໃຫ້ທຸກຄົນ ແລະ ປະເທດຊາດ. ເມື່ອທຸລະກິດໃດໜຶ່ງມີການຂະຫຍາຍຕົວ, ມັນໄດ້ຊຸກຍູ້ການຜະລິດ ແລະ ດຶງດູດການລົງທຶນ. ສິ່ງເຫຼົ່ານີ້ບໍ່ແມ່ນແນວຄິດທີ່ເປັນນາມະທຳ, ແຕ່ຍັງແມ່ນກົນໄກການເຕີບໂຕຕົວຈິງ ທີ່ສ້າງວຽກເຮັດງານທຳ, ຊ່ວຍເຫຼືອຄອບຄົວ ແລະ ຍົກສູງຖານະຂອງຊາດ. ທ່ານຍັງກ່າວຕື່ມວ່າ, ເພື່ອສ້າງໂອກາດຫຼາຍຂຶ້ນ ສຳລັບການເຕີບໂຕທາງດ້ານເສດຖະກິດຂອງຊາດ, ສົ່ງເສີມນະວັດຕະກຳ ແລະ ການພັດທະນາຊັບພະຍາກອນມະນຸດ, ເພື່ອບັນລຸເປົ້າໝາຍພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ, ບັນດາທຸລະກິດຈະຕ້ອງມີບົດບາດສຳຄັນໃນການສົ່ງເສີມນະວັດຕະກຳ ແລະ ການພັດທະນາຊັບພະຍາກອນມະນຸດ, ລວມເຖິງການນຳໃຊ້ເຕັກໂນໂລຊີທີ່ທັນສະໄໝ, ການສ້າງຜະລິດຕະພັນ ແລະ ການບໍລິການທີ່ມີມູນຄ່າເພີ່ມ ແລະ ຫັນໄປສູ່ເສດຖະກິດດິຈິຕອນ ໃຫ້ທັນກັບການເຕີບໂຕທາງເສດຖະກິດສັງຄົມໃນປັດຈຸບັນ.